ສະບາຍດີທ່ານຜູ້ຊົມ ມື້ນີ້ຊິມາເອົາເຜິ້ງໂກນມື້ນີ້ ເພາະວ່າເຫັນຢູ່ນີ້ແຕ່ດົນແລ້ວລະ ແຕ່ບໍ່ຮູ້ວ່າຊິມີນ້ຳຫຼືບໍ່. ສັງເກດເບິ່ງວ່າເພິ່ນບິນເຂົ້າບິນອອກ ຢູ່ທີ່ກົງເຕີນ້ຳປະປາ ທີ່ເຂົາເຈົ້າບໍ່ໄດ້ໃຊ້ ເພິ່ນເຮັດຮັງໃສ່. ດຽວຈັກໜ້ອຍເຮົາມາເອົາ ວ່າຊິມີນ້ຳຫຼືບໍ່. ຈັກໜ້ອຍລຸ້ນນຳກັນ. ການເອົາເຜິ້ງໂກນຢູ່ກົງເຕີນ້ຳປະປາ. ສຳເລັດ. ໝາກເຕັມຢູ່ ເຕັມຮັງ. ນ້ຳກໍມີຢູ່ ຢູ່ພື້ນພຸ້ນ ນ້ຳຫວານ. ຖ້າເປັນຍາມເດືອນ 4 ເດືອນ 5 ນີ້ ນ້ຳຫວານຂອງເຜິ້ງອາດຈະຫຼາຍກວ່ານີ້ ຂ້ອຍວ່ານະ. ກໍຊິປະມານນີ້ເດ້ບາດນີ້. ຂອບໃຈທີ່ຕິດຕາມຮັບຊົມ. ພໍ້ກັນໃນຄລິບໃໝ່. ໄປລະບາດນີ້.